ເງື່ອນໄຂການມາເກົາຫຼີໄລຍະສັ້ນນີ້ມີຢູ່ເກົ້າຢ່າງ, ເງື່ອນໄຂການມາເກົາຫຼີໄລຍະຍາວມີແຕ່ສາມຢ່າງ. ສະບາຍດີທຸກຄົນ, ຄລິບນີ້ຊິມາເວົ້າເງື່ອນໄຂການມາເກົາຫຼີວ່າມີເງື່ອນໄຂຫຍັງແດ່. ຫຼາຍຄົນກໍຖາມເຂົ້າມານະ ວ່າມີເງື່ອນໄຂແນວໃດ ໂນ່ນ ເຮົາກໍເວົ້າໄປໄດ້ລະວ່າມີໂຕນີ້ ໂຕນີ້ ໂຕນີ້ ແຕ່ເຂົາກໍຍັງຖາມເພີ່ມວ່າ ໂຕນີ້ເດມີບໍ່ ໂຕນັ້ນເດມີບໍ່ ນັ້ນນີ້ຫັ້ນນະ. ເຮົາຊິບອກໃນຄລິບນີ້ເລີຍວ່າ ຖ້າໂຕໃດເຮົາບໍ່ໄດ້ເອີ່ຍມາໃນຄລິບນີ້ ແມ່ນມັນບໍ່ມີ ແມ່ນເຂົາບໍ່ໄດ້ຈຳກັດ ແມ່ນເຂົາບໍ່ໄດ້ຫ້າມ ແມ່ນສາມາດມາໄດ້. ຖ້າໂຕໃດເຮົາເອີ່ຍມາໃນຄລິບນີ້ ແມ່ນມີແຕ່ເທົ່ານັ້ນ. ເຊິ່ງວ່າເຮົາລວບລວມມາໄວ້ແລ້ວນະ ຄືໂຕມາໄລຍະສັ້ນນີ້ຊິຫຼາຍກວ່າມາໄລຍະຍາວ ຂໍ້ຈຳກັດ ບໍ່ວ່າຊິເປັນທາງດ້ານເພດ ອາຍຸ ອີ່ຫຍັງ ຄວາມສູງ ອີ່ຫຍັງມີ. ແຕ່ວ່າມາໄລຍະຍາວ ຖ້າຕິດຕາມໄປນຳກັນວ່າໂຕໃດແດ່ມີ ໂຕໃດແດ່ບໍ່ມີ. ມາເຂົ້າຂໍ້ທີໜຶ່ງ, ຂໍ້ທີໜຶ່ງນີ້ແມ່ນມາໄລຍະສັ້ນ. ມາໄລຍະສັ້ນນີ້ແມ່ນມີຂໍ້ຈຳກັດຢູ່ເກົ້າຢ່າງ ຄືອັນທີໜຶ່ງ ເປັນຄົນລາວທີ່ອາໄສຢູ່ເມືອງທີ່ມີໂກຕານັ້ນນະ. ສົມມຸດວ່າເມືອງໂຕນີ້ມີໂກຕາ ແລ້ວເປັນຄົນລາວອາໄສຢູ່ເມືອງໂຕນີ້ເກີນ 1 ປີ. ຖ້າວ່າເຮົາເປັນຢູ່ເມືອງອື່ນ ເຮົາກໍຖ້າໂກຕາເມືອງເຮົາເອງຫັ້ນນະ. ແລ້ວສຳລັບຂໍ້ທີສອງແມ່ນອາຍຸແຕ່ 25 ຫາ 40 ປີ. ໂຕນີ້ກໍຖືວ່າເອົາຄົນທີ່ມີອາຍຸຄ່ອນຂ້າງຫຼາຍແດ່ມາເຮັດຫັ້ນນະ ເພື່ອວ່າຄວາມສູ້ວຽກ ຄວາມທົນທານຫັ້ນແຫຼະ ເວົ້າງ່າຍໆ. ບັດທີສາມແມ່ນມີອາຊີບ ປະກອບອາຊີບກະສິກຳ ຄືວ່າເຮົາເຄີຍເຮັດໄຮ່ເຮັດສວນ ເຮັດນາອີ່ຫຍັງປະມານນີ້ນະ ທີ່ວ່າເຄີຍປູກຝັງລ້ຽງສັດວ່າຊັ້ນຊະ. ເຮົາມາພີ້ ເຮົາຈັ່ງສາມາດສູ້ແດດ ທົນແດດ ທົນຝົນ ມັນຈັ່ງຮູ້ວຽກຮູ້ງານວ່າຊັ້ນຊະ. ຖ້າຄົນບໍ່ເຄີຍເຮັດກໍຄືເຫັນຫຼາຍໆຄົນຜ່ານມານີ້ແຫຼະ ມາແລ້ວກໍເຮັດບໍ່ໄດ້ ຢາກເມືອ ເພາະວ່າເຂົາບໍ່ເຄີຍເຮັດ. ທີ່ຈິງແລ້ວວຽກກໍບໍ່ໄດ້ໜັກ ແຕ່ວ່າເຂົາບໍ່ເຄີຍເຮັດຫັ້ນນະ ມັນກໍເລີຍຄືວ່າໜັກແຮງ. ຂໍ້ທີສີ່ບາດນີ້ ຂໍ້ທີສີ່ ມີສຸຂະພາບແຂງແຮງ ບໍ່ມີພະຍາດຕ້ອງຫ້າມ. ສຸຂະພາບແຂງແຮງ ຄືວ່າເຮົາແບບມີສຸຂະພາບສົມບູນດີ ສາມາດເຮັດວຽກໄດ້. ບໍ່ມີພະຍາດຕ້ອງຫ້າມ ກໍຄືວ່າ ຕົວຢ່າງວ່າພະຍາດຕິດຕໍ່ ວັນນະໂລກ ຊີຟີລິກ ເອດ ອີ່ຫຍັງຫັ້ນນະ ທີ່ວ່າເຂົາເຈົ້າຫ້າມ ພະຍາດຕິດຕໍ່ນີ້ແມ່ນມາບໍ່ໄດ້. ແລ້ວກະຂໍ້ທີຫ້າແມ່ນບໍ່ມີຄະດີຕິດໂຕ ບໍ່ມີຄະດີຕິດໂຕທັງຝັ່ງລາວທັງຝັ່ງເກົາຫຼີ. ຕົວຢ່າງວ່າແຕ່ກ່ອນເຮົາເຄີຍມາເກົາຫຼີ ເຄີຍເຮັດຜິດໂນ່ນນີ້ນັ້ນ ແລ້ວກັບເມືອຊີ້ນະ. ຂໍ້ຫົກຄື ຍິງຫຼືຊາຍກໍຕາມ ຄວາມສູງຕ້ອງ 150 ຊັງຕີແມັດຂຶ້ນໄປ. ສຳລັບຄວາມສູງຂອງໂຕນີ້ຢ້ຳວ່າເປັນຂອງມາລະດູການ ຫຼືວ່າມາໄລຍະສັ້ນ 150 ຊັງຕີແມັດຂຶ້ນໄປ ຫຼືວ່າແມັດ 5 ນະ ເວົ້າງ່າຍໆ. ຂໍ້ເຈັດແມ່ນສາມາດອ່ານອອກຂຽນໄດ້ ຫຼືວ່າຈົບປະຖົມ ມັດທະຍົມ ອີ່ຫຍັງກໍຕາມ. ເວົ້າງ່າຍໆວ່າເຂົາບໍ່ໄດ້ຈຳກັດ ຕ່າງແຕ່ວ່າໃຫ້ເຈົ້າອ່ານອອກຂຽນໄດ້. ເພາະວ່າຖ້າໃຊ້ຄຳວ່າຈຳກັດໃຫ້ຈົບປະຖົມນີ້ ເຈົ້າຕ້ອງເອົາໃບປະຖົມມາຍື່ນແມ່ນບໍ່ລະ? ແຕ່ນີ້ເຂົາບໍ່ໄດ້ໃຫ້ເອົາເອກະສານປະກອບຫຍັງມາຍື່ນ ຕ່າງແຕ່ວ່າໃຫ້ເຈົ້າສາມາດອ່ານອອກຂຽນໄດ້ ເຖິງຊິຮຽນຈົບບໍ່ຮຽນຈົບກະເລື່ອງຂອງເຈົ້ານະ ເວົ້າເຂົ້າໃຈງ່າຍໆ. ຂໍ້ທີແປດ ສາມາດຊຳລະຄ່າໃນການເດີນທາງດ້ວຍຕົວເອງໄດ້. ແຕ່ວ່າເຂົາເວົ້າແນວນີ້ຢູ່ ແຕ່ວ່າເຂົາກໍມີເງື່ອນໄຂໃຫ້ເຮົາເອົາໃບຕາດິນອີ່ຫຍັງໄປຈຳນຳໄວ້ນຳເຂົາ ແລ້ວເຂົາກໍອອກເງິນໃຫ້ກ່ອນໂນ່ນນີ້ນັ້ນ. ເຂົາເວົ້າຢູ່ວ່າສາມາດຊຳລະໄດ້ໂດຍຕົວເອງ ແຕ່ວ່າຖ້າໃນກໍລະນີຜູ້ບໍ່ມີນີ້ ກໍເບິ່ງຄລິບເຮົາຕົວກ່ອນໆຫັ້ນ ແລ້ວກໍຊິເຂົ້າໃຈວ່າເຂົາກໍມີນະໂຍບາຍສຳລັບຂໍ້ນີ້ຫັ້ນນະ. ຂໍ້ເກົ້າ ແບບເຮົາມີໂທລະສັບໃຊ້ສຳລັບລົງທະບຽນຢູ່ເກົາຫຼີ. ຕົວຢ່າງວ່າຄົນມານີ້ເນາະ ຂ້ອຍເຊື່ອວ່າຫຼາຍຄົນ ຫຼືວ່າທຸກຄົນຕ້ອງມີໂທລະສັບແຫຼະ. ໂທລະສັບທີ່ມັນເປັນສຳຜັດອີ່ຫຍັງ ໃຊ້ອິນເຕີເນັດໄດ້ ບໍ່ແມ່ນວ່າຊິໃຊ້ຕັ້ງໂຕະ ຫຼືວ່າບໍ່ມີໂທລະສັບລິບໆມາເລີຍນີ້ ແມ່ນຢູ່ບໍ່ໄດ້ນະ. ເພາະວ່າເຮົາຕ້ອງໄດ້ມີການຕິດຕໍ່ສື່ສານໂນ່ນນີ້ນັ້ນ ການໃຊ້ບັດທະນາຄານ ມັນຊິວ່າເຮັດແບບບໍ່ໃຊ້ໂທລະສັບເລີຍ ຄືລາວເຮົາມັນບໍ່ໄດ້ ມັນຕ້ອງຈຳເປັນຕ້ອງໄດ້ມີໂທລະສັບ ເພື່ອສະດວກໃນການຕິດຕໍ່ສື່ສານ. ກໍປະມານນັ້ນແຫຼະ ສຳລັບມາໄລຍະສັ້ນເກົ້າຢ່າງ. ແຕ່ມາໄລຍະຍາວບາດນີ້ ມາໄລຍະຍາວ ຫຼືວ່າມາແບບວີຊາ E9 ໂຕນີ້ມັນມີຢູ່ສາມຢ່າງທີ່ຂ້ອຍລວບລວມມາໄວ້ແລ້ວ. ອັນທີໜຶ່ງຄືອາຍຸແຕ່ 18 ຫາ 39 ປີ ເພດຍິງຫຼືຊາຍກໍໄດ້ ອາຍຸ 18 ຫາ 39. ໂຕທີສອງ ບໍ່ມີພະຍາດຕິດຕໍ່ ແລ້ວກໍບໍ່ເປັນຕາບອດສີ ຄືວ່າພະຍາດຕິດຕໍ່ຄືເຮົາເວົ້າ ຄ້າຍໆກັບຂໍ້ອັນຂອງແຮງງານໄລຍະສັ້ນນັ້ນແຫຼະ. ພວກພະຍາດຕິດຕໍ່ເອດ ຊີຟີລິກ ວັນນະໂລກ ອີ່ຫຍັງ ຫຼືວ່າບໍ່ເປັນຕາບອດສີ ໄປເຫັນເປັນສີເຫຼືອງ ເປັນສີຂາວ ເປັນສີແດງ ອີ່ຫຍັງຫັ້ນນະ. ຫຼາຍຄົນກໍຮູ້ຕົວເອງຢູ່ດອກໂຕນີ້ ບໍ່ເປັນຕາບອດສີນີ້. ຂໍ້ທີສາມ ຂໍ້ສຸດທ້າຍບັດນີ້ ບໍ່ມີຄະດີຕິດໂຕ. ຖ້າບໍ່ມີຄະດີຕິດໂຕ ຄືເຮົາວ່າມານັ້ນແຫຼະ ວ່າມັນຕ້ອງບໍ່ມີຈຳກັດທ່ອງໂທດ ການເດີນທາງອອກຈາກປະເທດໂນ່ນນີ້ນັ້ນ. ໂຕນີ້ຂ້ອຍວ່າມັນບໍ່ມີບັນຫາດອກ. ມີບັນຫາຫຼັກໆກໍຄືວ່າມີແຕ່ອາຍຸ 18 ຫາ 39 ປີເທົ່ານັ້ນແຫຼະ ສຳລັບມາໄລຍະຍາວ. ບໍ່ມີເງື່ອນໄຂຫຼວງຫຼາຍຄືມາລະດູການ ແຕ່ກໍມາງ່າຍ. ໂຕນີ້ສຳຄັນຄືບໍ່ມີການຈຳກັດເລື່ອງນ້ຳໜັກ ຄວາມສູງ. ຄືເຫັນໝູ່ຫ້ອງຂ້າງໆນີ້ ລາວກໍຕ່ຳໆນີ້ປະມານແມັດ 5 ນີ້ແຫຼະ ແຟນລາວແຮ່ງແຕ່ປະມານແມັດ 4 ຊື່ໆ ພຽງເອິກຂ້ອຍນີ້. ປານນັ້ນລາວກໍຍັງມາໄດ້ ເພາະວ່າເຂົາບໍ່ໄດ້ຈຳກັດນະ ເຂົາບໍ່ໄດ້ຈຳກັດເລື່ອງຄວາມສູງ ຫຼືວ່ານ້ຳໜັກອີ່ຫຍັງ. ເຂົາມີແຕ່ຈຳກັດເລື່ອງອາຍຸ ແລ້ວກໍຄືເຮົາເວົ້າຫັ້ນນະ ຄະດີ ແລ້ວກໍພະຍາດເທົ່ານັ້ນແຫຼະ. ຖ້າສິ່ງໃດທີ່ຂ້ອຍບໍ່ໄດ້ເອີ່ຍມາໃນນີ້ ບໍ່ຕ້ອງຄິດໄປເອງວ່າໂຕນັ້ນຈຳກັດບໍ່ ໂຕນີ້ຈຳກັດບໍ່. ບາງຄົນກໍຖາມວຸດທິການສຶກສາ ຂ້ອຍບໍ່ຈົບ ຂ້ອຍຊິໄປໄດ້ບໍ່ ຂ້ອຍຈົບແຕ່ປະຖົມ ຂ້ອຍຈົບແຕ່ມັດທະຍົມ ບາງຄົນນະຖາມເຂົ້າມາ. ໂຕນັ້ນຕັດຖິ້ມໂລດ. ສິ່ງໃດຂ້ອຍບໍ່ໄດ້ເອີ່ຍມາ ໃຫ້ເຂົ້າໃຈວ່າເຂົາບໍ່ໄດ້ຕ້ອງຫ້າມ ສາມາດມາໄດ້. ຖ້າວ່າໂຕໃດຂ້ອຍເອີ່ຍມາຕາມສີ່ຫ້າອັນມານີ້ ແມ່ນເຂົາຕ້ອງຫ້າມ. ກໍປະມານນັ້ນທຸກຄົນ. ຖ້າຄລິບນີ້ມີປະໂຫຍດ ຝາກທຸກຄົນກົດໄລກົດຕິດຕາມແດ່ເດີ ເພື່ອບໍ່ພາດຄລິບດີໆຕໍ່ໄປ ວ່າເຮົາຊິມາເຮັດຄລິບກ່ຽວກັບຫຍັງ ເຮົາຊິມາໃຫ້ຂໍ້ມູນຫຍັງ. ແຕ່ກ່ອນກໍຄິດວ່າຊິເຊົາເຮັດກ່ຽວກັບການໃຫ້ຂໍ້ມູນແລ້ວແຫຼະ ຍອດວິວມັນໜ້ອຍ. ບັດນີ້ກໍເຫັນຄົນເຂົາເຈົ້າຖາມມາຫຼາຍ ບາງເທື່ອເຮົາກໍບໍ່ມີເວລາຕອບໃຫ້. ຖ້າເຮົາລົງຄລິບແບບນີ້ ສົມມຸດວ່າຜູ້ນີ້ຢາກເບິ່ງກໍສົ່ງໃຫ້ຜູ້ນີ້ ຜູ້ນີ້ຢາກເບິ່ງ ລູກຫຼານຢາກເບິ່ງກໍສົ່ງຕໍ່ໆກັນໄປ ມັນກໍໃຫ້ຄຳຕອບງ່າຍກວ່າເຮົາຊິມານັ່ງຕອບເທື່ອລະຄົນ ເທື່ອລະຄົນຫັ້ນນະ. ເຮົາກໍບໍ່ຄ່ອຍມີເວລາ. ຄລິບນີ້ເຮົາກໍຊິຈົບໄວ້ເທົ່ານີ້ແຫຼະທຸກຄົນ. ຝາກກົດໄລກົດຕິດຕາມເດີທຸກຄົນເດີ. ບາຍບາຍ.